ເປັນຕາແຊບອີ່ຫຼີນີ້. ໂອ້ ເນາະ. ລອງໃສ່ເບິ່ງດູ ຄັນບໍ່ພໍດີ ແຕ່ເອົາໃຫ້ນ້ອງເຈົ້າຜູ້ນ້ອຍຫັ້ນ. ພໍດີບໍ່? ພໍດີເນາະ. ໂດຍ ພໍດີ. ລອງ ໂຕນີ້ໜ້າຈະຂອງຜູ້ອ້າຍນີ້ ເຈົ້າວ່ານ້ອຍໂພດຈັກເນາະ. ໃສ່ເບິ່ງດູ. ໂດຍ. ເບີ 8 ເຄິ່ງ ນ້ອຍໂພດ. ນ້ອຍໂພດ. ເອົາ ທາງບໍ່ໄດ້ກະໃນນາມຕາງໜ້າທີ່ເປັນສະພານບຸນໃຫ້ທາງແມ່ມາໂດຍຕະຫຼອດເນາະ ກໍຕ້ອງຂອບບຸນຂອບຄຸນທາງແມ່ຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບໍ່ໄດ້ເປັນສະພານບຸນໃຫ້ເນາະ. ກະຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້. ອໍ ກິນຫຍັງຫັ້ນນະ? ລວກໝີ່. ໂດຍ. ໃຜເອົາມາໃຫ້ອະ? ຮະ? ພໍ່ແກ້ວ. ພໍ່ແກ້ວ. ເອົາ ສະບາຍດີເດີ ສະບາຍດີເດີ. ສະບາຍດີ. ສະບາຍດີຫຳ. ສະບາຍດີ. ຫິວເຂົ້າບໍ່? ໂດຍ ແຕ່ວ່າ ໂທ້ ກິນ ກິນ ກິນ. ໃສ່ກະຊາມເລີຍເນາະ. ແຊບຫຼາຍ ແຊບຫຼາຍ. ນັ່ງດີໆເດີ. ຕົກເລີຍ. ໂອ້ ເປັນຕາແຊບອີ່ຫຼີນີ້ເນາະ. ໂອ້ ລາວເມືອແລ້ວເນາະ ທາງນັ້ນ ເມືອແລ້ວພີ່ນ້ອງເອີຍ. ເປັນຕາແຊບອີ່ຫຼີນີ້. ໂອ້ ເນາະ. ໂອ້ ອື່ນເລີຍເນາະ. ອ້າຍອີ່ມແລ້ວເດ້ນ້ອຍ. ອີ່ມໄດ້ເບິດເລີຍ. ອີ່ມແລ້ວບໍ່? ໂດຍ ແຕ່ວ່າ ເອົາເນາະ ພີ່ນ້ອງເອີຍ. ເດີ ເຮັດຫຍັງອະ? ສະບາຍດີ ສະບາຍດີ. ໂອ້ຍ ເອົາ ຄືຫາຍໃສ່ກະຕຸກຄືເກົ່າ. ເອົາເປັນເກືອເປັດ. ຂຸດຄອງລົງພຸ້ນເດີ. ພຸ້ນ ລົງ ຂຸດລົງໄປພຸ້ນ. ມັນດັນຂຶ້ນບໍ່? ນ້ຳມັນຫຼາຍເນາະ. ໄດ້ແລ້ວ. ມາພີ້ກ່ອນ ມາເອົາເຄື່ອງນີ້ມາ. ທັກທາຍກະສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສຸຂຸສຸຄົນເນາະ. ໂອ້ ພີ່ນ້ອງ ໂອ້ ຍັງບັດໃຫ້ກວ່າໂຈນເນາະ. ໂຈນລັກປຸ້ນຄຳ ໄປໄດ ຄືຢູ່ໃດ. ອ້າວ ປຸ້ນ ຫຼໍ່ໆເດ້ ເນາະ. ຄຳນະ ມີລາຍອີກເດ້ນີ້. ມີບໍ່ເບິ່ງ? ມີແຫຼະ. ໂອ້ ໄວ້ເບິ່ງເລີຍ ຊິຈັບ. ໂອ້ ເປັນຕາອຸ່ນເດ້ເຮີ້ຍ ເສື້ອນີ້. ເຈົ້າຖ່າຍຮູບເລີຍ ບໍ່ໃຫ້ເຫັນລົດອັນນີ້ແຫຼະ ໂຈນປຸ້ນນ້ຳໜອງອັນນັ້ນ. ຢ່າເຫັນລົດເຮົາແມ່. ແມ່ນບໍ່? ໃສ ພຸ້ນໄປລີ້ຢູ່ປ່າພຸ້ນ ລີ້ຢູ່ ເອົາໄປຢູ່ຫັ້ນ. ໃສ ຄື ເອົາ ເຮັດໃຫ້ດີໄດ໋ນີ້. ໂອ້ ລາວເຮັດໃຫ້ດີໄດ໋ນີ້. ໂຈນລັກໝູອະນີ້. ມີແຕນຕິເນາະ ຕອນມານີ້ເວີຍ. ອໍ ວັນທູ ໂອ້. ໂຈນຂະໂມຍໝູ. ໄປ ເດີນທາງປອດໄພເນາະ. ໂດຍ ໜາວແລ້ວ. ໂດຍ ທາງບໍ່ໄລກໍຢ້ານເອົາຂຶ້ນທ້າຍລົດອີກຢູ່ ພີ່ນ້ອງເອີຍ. ດຽວຂຶ້ນອີກລະ. ເອົາຂຶ້ນແລ້ວ ໜາວ. ເມື່ອຍລະ. ເມື່ອຍກໍຢ່ານະ ໜາວນີ້. ນຸ່ງແລ້ວເນາະ. ໃຫຍ່ເນາະ. ໂອ້ຍ ໃສ່ນ້ອງນຸ່ງນີ້ແຫຼະ ເຮັດຈັ່ງໃດຊິບໍ່ມີລົດໃຫຍ່. ແຊບບໍ່? ຈົນເບິດເນາະ. ໃສ່ເຮີ້ຍ ນະກະຖີບມັນກໍ ຮະ ລົດກັນມັນຊິໜັກຮະ. ໜັກບໍ່? ໂອ້. ໂອເຄ ໄປ. ມາເຮີ້ຍ. ໂອ້ ໄປແລ້ວພີ່ນ້ອງ. ຢ່າໃຫ້ຕີນດັງທັນຕີນໜ້າເດີ. ເອົາ ອັນ ມາພີ່ ເຈົ້າມາເອົາເຄື່ອງນີ້. ມາ ໄຂ່ໜຶ່ງແຕະ ພີ່ນ້ອງເອີຍ. ໂຈມເອົາເດີ. ໃຈເດີ. ໂດຍ ໄຂ່ ແລ້ວກໍມີ ເອົາ ມາເອົານີ້ໄວ້. ໄປເດີ. ໂດຍ ໄປ ໄປຜູ້ ໄປ ໄປໄວ້ຢູ່ພຸ້ນກ່ອນໄປ. ພໍດີວ່າເງິນທີ່ເຫຼືອຊື້ຊີ້ນຊື້ຫຍັງຫັ້ນແຫຼະ ພີ່ນ້ອງເອີຍ ທາງແມ່ເພິ່ນໃຫ້ຊື້ໝີ່ຊື້ໄຂ່ຊື້ຫຍັງມາໃຫ້ເນາະ. ເອົາວາງໄວ້ຫັ້ນແຫຼະກ່ອນ. ເອົາໄປວາງຢູ່ລຸ່ມພຸ້ນກ່ອນກໍໄດ້. ຢູ່ໃກ້ຂ້າງກອງໄຟຫັ້ນແຫຼະ. ເອົາໄວ້ຢູ່ຫັ້ນແຫຼະ. ຢູ່ນຳກອງໄຟນີ້ແຫຼະ ພີ່ນ້ອງ ໜາວ ບໍ່ໄຫວ. ຕັ້ງກ້ອງກ່ອນ. ປ້າ ຜູ້ນ້ອຍນີ້ບໍ່ໃສ່ເສື້ອແຂນຍາວເລີຍເນາະ. ເສື້ອແຂນຍາວກໍບໍ່ໃສ່. ນັ່ງຢູ່ຫັ້ນກໍໄດ້. ໂອເຄ ໃສລະ ໄປໃສລະລູກເຈົ້າຫະ? ລູກຊາຍນ້ອຍ. ລູກຊາຍນ້ອຍໄປໃສລະ? ຫຼິ້ນຍັງບໍ່ມາ. ຢ່າເພິ່ນເລາະເນາະ. ເອົາ ພໍດີວ່າເຫັນທາງນ້ອງໆເພິ່ນບໍ່ມີເກີບ ພີ່ນ້ອງເອີຍ ບ່າວໄລກໍເລີຍຊື້ເກີບມາໃຫ້. ບໍ່ຮູ້ວ່າຊິພໍດີຫຼືບໍ່ເນາະ ບ່າວໄລກະເອົາ ພີ່ນ້ອງເອີຍ. ສີ່ຄູ່ເນາະ. ເຫັນເພິ່ນ ຜູ້ນີ້ໜ້າຈະພໍດີເນາະ ຜູ້ນີ້ພໍດີບໍ່? ນ້ອຍໂພດຈັກເນາະ. ເຈົ້າລອງໃສ່ເບິ່ງດູ ຄັນບໍ່ພໍດີແລ້ວເອົາໃຫ້ນ້ອງເຈົ້າຜູ້ນ້ອຍຫັ້ນ. ພໍດີບໍ່? ພໍດີເນາະ. ໂດຍ ພໍດີ. ລອງ ຕົວນີ້ໜ້າຈະຂອງຜູ້ອ້າຍນີ້ ເຈົ້າວ່ານ້ອຍໂພດຈັກເນາະ. ໃສ່ເບິ່ງດູ. ໂດຍ. ເບີ 8 ເຄິ່ງ ນ້ອຍໂພດ. ນ້ອຍໂພດ. ໂອ້ຍເນາະ ຊິໄປປ່ຽນບັດຢູ່ເຊໂນພຸ້ນບາດນີ້ ພີ່ນ້ອງເອີຍ. ມີແຕ່ວ່າ ນ້ອງເຈົ້າຜູ້ນັ້ນໃສ່ໄດ້ບໍ່? ໃສ່ເບິ່ງດູ ໃສ່ເບິ່ງດູ ໃສ່ເບິ່ງດູ. ໃສ່ ໃຫຍ່ໂພດ. ໃຫຍ່ໂພດໜ້ອຍໜຶ່ງ ໄດ້ແລ້ວ. ລອງເບິ່ງຕົວນີ້ດູ. ລອງຕົວນີ້ ລອງຕົວນີ້ ພໍດີບໍ່? ພໍດີ. ໂອ້ເນາະ ໜ້າຊິໄດ້ແຕ່ສາມຄົນຫັ້ນແຫຼະ. ດຽວເຈົ້າ ດຽວລະວ່າຊື້ມາໃຫ້ໃໝ່ກໍໄດ້. ເຈົ້າໃສ່ເບີຫຍັງ? ເບີ 9 ໄດ້ຢູ່. ເບີ 9 ບໍ່? ນີ້ກໍໃສ່ໄປໃສ່ມາກໍຈັກວ່າຍືດຢູ່ບໍ່ຈັກແຫຼະ ອັນນີ້ກໍ. ໂດຍ ຊິໄດ້ນະ. ລອງ ໂອ້ ຕີນໃຫຍ່ດີເດ້. ຕີນໃຫຍ່ ຕີນໃຫຍ່ເນາະ. ເອົາໄວ້ບັດເຈົ້າໃຫຍ່ກໍໄດ້ຊະຕົວນີ້ ເພາະວ່າບໍ່ໄດ້ຊິໄປປ່ຽນ ມັນກໍຢູ່ເຊໂນພຸ້ນ ພີ່ນ້ອງເອີຍ. ມັນ ໂດຍ ຄູ່ລະ 38 ພັນ. ໂດຍ ເຫັນເພິ່ນບໍ່ມີເກີບໃສ່ເນາະ ກໍເລີຍຊື້ມາໃຫ້ເພິ່ນ ທາງແມ່ເພິ່ນໃຫ້ຊື້ມາໃຫ້ແຫຼະ ພີ່ນ້ອງ. ເປັນແຫຼະໂຕນເພິ່ນວ່າເນາະ. ໃສ່ເບິ່ງດູ. ພໍດີເນາະ. ບໍ່ໄດ້ກໍບໍ່ຈັກຄວາມຊື້ ພີ່ນ້ອງ ຊື້ເກີບ. ອັນນີ້ເອົາໄວ້ໃຫ້ນ້ອງເຈົ້າຜູ້ນ້ອຍຫັ້ນນີ້ເດີ. ໜ້າຈະພໍດີເນາະ. ໂດຍ ໄດ້ຢູ່ ພໍດີ. ແຕ່ວ່າຕົວນີ້ ໂອ້ ບໍ່ຜ່ານຕົວນີ້. ມີແຕ່ວ່າເຈົ້າເອົາໄວ້ບັດເຈົ້າໃຫຍ່ຕົວນີ້ເດີ. ຈະໃສ່ ໂດຍ ໜ້າຈະໃສ່ໄດ້ຢູ່ດອກເນາະ. ໂດຍ. ຄືຊິໄຫ້ແທ້ເຮີ້ຍ. ຮະ ເປັນແນວໃດດຽວນີ້? ອໍ ຮະ ເປັນແນວໃດ? ບໍ່ໄດ້ເປັນຫຍັງ. ໂອ້ຍ. ໂອ້ ບໍ່ໄດ້ຊ້ຳເຈົ້າ. ໂດຍ. ບໍ່ເປັນຫຍັງ. ດຽວລາວວ່າຊື້ມາໃຫ້ໃໝ່. ໂດຍ. ເອົາ ຕົວນີ້ເອົາໄວ້ໃຫ້ລູກສາວຫຼືລູກຊາຍພຸ້ນນະ? ລູກຊາຍ. ລູກຊາຍເນາະ ເບີ 6 ເອົາໄວ້ໃຫ້ນີ້ນະ. ທາງພໍ່ນີ້ບໍ່ໄດ້ໄປໃສ ບໍ່ໄດ້ໄປທາງໃດເນາະ. ໂດຍ. ບໍ່ໃສ່ກໍໄດ້ລະ. ໂດຍ. ກໍມີເກີບສີ່ຄູ່ພີ່ນ້ອງເອີຍ ແລ້ວກໍໄຂ່ ມີເນາະ. ໂດຍ. ບໍ່ໄດ້ ໄດ້ຊື້ມາໃຫ້ທາງເພິ່ນ ບໍ່ໄດ້ກິນໄດ້ຢາກ ກິນໄດ້ຢູ່ບໍ່ໄຂ່? ບໍ່ໄດ້ຄືກັນເນາະ. ໂອ້ຍ ພີ່ນ້ອງເອີຍ. ໄກ່ເປັດກິນບໍ່ໄດ້. ໄກ່ເປັດກິນ ປະເພດສັດປີກສັດຫຍັງ. ເກັບໄວ້ເດີ. ເອົາຕົວນີ້ເອົາໃສ່ຖົງໄວ້ ບັດເຈົ້າໃຫຍ່ແລ້ວເຈົ້າກໍໃສ່ເດີ. ປະມານປີໜ້າກໍໃສ່ໄດ້ແຫຼະນີ້. ໂອ້ຍ ບໍ່ຮອດປີໜ້າຊ້ຳບໍ່ຈັກ. ໝໍອ້າຍຍືດໃສ່ ຢາຍໄປໃສ່ມາກໍຈັກບໍ່ຍືດບໍ່ຈັກ. ເກີບອັນນີ້ມັນຍືດໄດ໋. ເຮົາໃສ່ແລ້ວມັນຊິຍືດອອກໄປເລື້ອຍໆ. ໃສ່ຖົງໄວ້ເນາະ. ຊື້ຊີ້ນມາກໍກິນນຳບໍ່ໄດ້ຊ້ຳເນາະ. ໂດຍ ບໍ່ເປັນຫຍັງ. ແຕ່ວ່າກໍຍັງເຫຼືອຢູ່ເນາະ. ໂດຍ ເຫຼືອຢູ່ກໍປີ້ງກິນ ປີ້ງສູ່ລູກສູ່ເຕົ້າແລະກິນ. ກິນໄດ້ຢູ່ນ້ອງໆເພິ່ນ ແຕ່ວ່ານ້ອງໆເພິ່ນບໍ່ກ້າເຂົ້າໄປກິນນຳພີ່ນ້ອງເອີຍ. ທາງອ້າຍຊ່າງເຈາະເພິ່ນກະມັນຄ່ຳພີ່ນ້ອງເອີຍ ກໍເລີຍບໍ່ໄດ້ຢູ່ກິນນຳຊ້ຳ ມັນຄ່ຳ. ໂອ້ ອີ່ຫຍັງວະ ເຂົ້າຫູ ໜາວເນາະ. ໜາວ. ຄືວ່າມື້ວານນີ້ທາງບ່າວລີກໍເຂົ້າມາແຈ້ງບໍ່? ແຈ້ງວ່າຊິເຈາະນ້ຳບໍ່? ໂດຍ. ແມ່ນບໍ່? ແມ່ນ. ມາຊົນກັນພີ່ນ້ອງເອີຍ ນ້ຳຊົນນ້ຳ. ພໍດີທາງບ່າວໄລໄດ້ມາແຈ້ງກ່ອນແລ້ວເນາະພີ່ນ້ອງເອີຍ ແຕ່ມື້ວານນີ້ລົງຄລິບບໍ່ໄດ້ພີ່ນ້ອງເອີຍ ກໍເລີຍຊ້າ ໄດ້ລົງມື້ນີ້ ລົງມື້ເຊົ້ານີ້ພີ່ນ້ອງເອີຍ ມັນລົງຄລິບບໍ່ໄດ້. ກໍເປັນແມ່ທ່ານເກົ່າຫັ້ນແຫຼະ ທີ່ວ່າລາວກໍຢູ່ບ້ານດຽວ ທາງດຽວກັນກັບເຈົ້າຫັ້ນແຫຼະ ແມ່ຜູ້ທີ່ເພິ່ນເຈາະນ້ຳເຈາະໃນນີ້ແຫຼະ. ໂດຍ. ເພິ່ນໄດ້ໃຫ້ບ່າວໄລມາຊື້ແນວຢູ່ແນວກິນ ຊື້ເກີບຊື້ຫຍັງເພິ່ນນະເນາະ. ທີແລກບ່າວໄລວ່າຢາກຊື້ເປັນໂສ້ງເປັນເສື້ອມາໃຫ້ ແຕ່ວ່າເງິນມັນບໍ່ພໍພີ່ນ້ອງເອີຍ ກໍເລີຍເອົາເກີບນີ້ແຫຼະ ແນວຢູ່ແນວກິນເນາະ ມີ ເບິ່ງນະ ໂອ້ ໃສ່ລົດນ້ອງນິວມາຄວັນກຸ້ມເລີຍພີ່ນ້ອງ. ໄຂ່ກໍແພງ ແພງດຽວນີ້ ເຂົ້າໄປຊື້ໃນອັນຮ້ານ ມັນນີ້ມາພີ່ນ້ອງ ມັນເລີຍແພງ. ມີໜຶ່ງແກັດ ແລ້ວກໍໄຂ່ພີ່ນ້ອງ. ກິນໄດ້ຈັກມື້ໄຂ່ນີ້? ຮະ? ຫຼາຍມື້ ຫຼາຍມື້. ໂດຍ. ໄດ້ຫຼາຍບໍ່ ໄປຂຸດຂຽດບານນີ້? ໄດ້ບໍ່ຫຼາຍ. ໄດ້ບໍ່? ໄດ້ແຕ່ໝາກຂີ້ຫອຍ. ໂດຍ. ພໍໄດ້ກິນແລງເນາະ. ໂດຍ. ໄດ້ຂຽດມາກໍພໍໄດ້ປີ້ງໃຫ້ທາງອ້າຍນີ້ແຫຼະເນາະ. ໂດຍ. ໄປກ້ານກໍບໍ່ໄຫວໄດ໋ຍາມນີ້ພີ່ນ້ອງ ມັນໜາວ. ໜາວ. ໄປບໍ່ໄຫວ. ລູກຢາກໄປຢູ່ ພໍ່ບໍ່ໃຫ້ໄປ ຕອນລູກ ມັນໜາວເນາະ. ໜາວ. ໂດຍ. ໂອ້ ແຕ່ບໍ່ໄດ້ອັນນັ້ນຊື່ກໍຍັງເຢັນຈ້ອຍໆ ພີ່ນ້ອງເອີຍ. ຄືເມືອນີ້ກໍຊິໄດ້ເອົາລົດຂຶ້ນທ້າຍລົດນ້ອງນິວ ນັ່ງລົດໃຫຍ່ແລ້ວເມືອພີ່ນ້ອງ ເຢັນແຮງອີ່ຫຼີ ບໍ່ໄຫວ. ຍອມ ເຢັນຈົນວ່າຢູ່ຈັ່ງຊີ້ ຂັບລົດແຮງໜາວ. ແມ່ນ. ຈັກມື້ໃດ ຈັກຍາມໃດຊີວິດໜ້າໜາວນີ້ພີ່ນ້ອງເອີຍ ຮ້ອນກໍລຳບາກ ຮ້ອນໆນີ້ຍັງໄຄຢູ່ເລີຍພີ່ນ້ອງເອີຍ ຄັນໜາວກັບຝົນນີ້ ໂອ້ ຍອມ ໜາວນີ້. ອາບນ້ຳກໍຂີ້ຄ້ານຮອດອາບນ້ຳພີ່ນ້ອງ. ຄືເຊົ້ານີ້ກໍບໍ່ໄດ້ອາບ ໜາວ ບໍ່ໄດ້ແກ້ຮອດນ້ຳ ລ້າງໜ້າເອົາແຕ່ພໍ. ເດ້ງ ໂທລະສັບເຮົາມັນມັກເດ້ງອັບເດດຕະຫຼອດເດ້. ແກງໄກ່ສູ່ເພິ່ນກິນຕິ. ໂດຍ. ໂອ້ ຂັບມາເຢັນຈ່ອຍໆແລ້ວບັດນີ້. ສະພາບໃນນີ້ແຮ່ງລົມຕີເຂົ້ານີ້ແຮ່ງບ້າເນາະ. ໂດຍ. ຈັກຄວາມຊິເວົ້າແລ້ວພີ່ນ້ອງເອີຍ. ລຸກມາແຕ່ຍັງບໍ່ທັນແຈ້ງ ລຸກມາສຸມ ລຸກມາສຸມໄຟຜິງ. ໂດຍ. ນອນບໍ່ຫຼັບ. ນອນບໍ່ຫຼັບເນາະ ມັນໜາວເນາະ. ໜາວຫຼາຍ. ລຸກມາດັງໄຟ. ມັນບໍ່ຄືຢູ່ອັນເຮືອນກໍ່ເດ້ພີ່ນ້ອງ ຄັນຢູ່ເຮືອນກໍ່ນີ້ອຸ່ນຍາມນີ້. ເຮືອນກໍ່ນີ້ອຸ່ນພີ່ນ້ອງເອີຍ. ບາງເທື່ອນີ້ຈົນໄດ້ເປີດຮອດພັດລົມໃສ່ພຸ້ນແຫຼະ. ໂດຍ. ມັນລົມມັນບໍ່ເຂົ້າເລີຍ ມັນໜາວ ມັນຮ້ອນ. ໂດຍ. ແລ້ວເຮົາຫາຍໃຈບໍ່ອອກນຳຫັ້ນແຫຼະ. ເອົາ ກໍດີອົກດີໃຈນຳທາງບ່າວໄລກັບພີ່ນ້ອງເອີຍ ນ້ຳໃນກໍມີໃຊ້ແລ້ວບັດນີ້ເນາະ. ກໍປ່ຽນແຜນເນາະ ໄປເຈາະຢູ່ພຸ້ນເນາະ. ໂດຍ. ເຮັດເປັນແນວໃດ ຄືຈັ່ງວ່າໄດ້ຍ້າຍໝ່ອງ? ເສຍດາຍເບ້ຍບັກພິກ. ເສຍດາຍເບ້ຍບັກພິກ. ເຫັນບັກພິກງາມ. ເສຍດາຍ ມັນ ພິກມັນງາມເນາະ ຢູ່ຫັ້ນກໍເໝາະຢູ່ ມັນຄ່ອຍລົງພຸ້ນເລີຍເດ້. ໂດຍ. ເໝາະຢູ່ ໄດ້ຢູ່. ເພິ່ນມາ ເພິ່ນກໍ ຕອນເພິ່ນມາ ເຈົ້າໄປຂົນນ້ຳມາແລ້ວບໍ່? ຍັງນະ ກຳລັງ ຍັງ ກຳລັງໄປ ກຳລັງໄປ. ໂດຍ. ລົດເພິ່ນມານີ້ພໍດີ. ລົດນ້ຳນີ້ກໍໄປ ຕົກ ກຳລັງຮອດໜອງນ້ຳ ຕົກເລີຍຕົກໃຈເລີຍຕິ. ໂດຍ. ເອົ້າ ຄິດວ່າ ເອົ້າ ໄດ້ວ່າມື້ອື່ນ. ຄືວ່າມື້ອື່ນຕິ. ຄິດວ່າ ໂອ້ຍ ຄິດໄປຄິດມາວ່າ ຈັກວ່າບໍ່ແມ່ນມາຖັງຂອງເຮົາເນາະ ຢ້ານວ່າມາຖັງຂອງຄົນອື່ນ. ມາເຫັນເພິ່ນເຂົ້າມານີ້ ແມ່ນແລ້ວຕິ. ໂດຍ. ເພາະເຮົາກໍນັດເພິ່ນມື້ອື່ນຫັ້ນແຫຼະ ແຕ່ວ່າທາງອ້າຍລາວວ່າ ມື້ອື່ນນະຢ້ານລາວບໍ່ວ່າງ ລາວວ່າ. ແມ່ນ. ຫໍ່ເຂົ້າຕົ້ມ ຊິໄປງານດອງ ລາວວ່າ. ແມ່ນ. ມັນມີງານດອງຫຼານບໍ ລາວວ່າ ແລ້ວລາວກໍເລີຍວ່າ ຄັນນ້ຳມັນຊ້າແຫຼະ ຄັນມັນບໍ່ແລ້ວມື້ນີ້ແຫຼະ ມື້ອື່ນລາວຊິນອນຢູ່ ມື້ແລງນີ້ລາວຊິນອນຢູ່ພີ້ ລາວຊິຊ້ຳໃຫ້ຕອນເຊົ້າ ລາວວ່າ. ໂອ້ ທາງເຮົາກໍເລີຍວ່າ ໂອເຄ ວ່າເອົາແນວນັ້ນກໍໄດ້ ແຕ່ທາງບ່າວໄລກໍຢາກເຮັດໃຫ້ມັນແລ້ວມັນທົ່ວໄວໆຫັ້ນແຫຼະພີ່ນ້ອງເອີຍ. ແມ່ນ. ຄັນເຈົ້າເຮັດໄດ້ກໍແຮ່ງຄັກແລ້ວວ່າ ແຮ່ງຢາກໃຫ້ໄປໄວແລ້ວວ່າ. ມາກໍປຶບປັບເລີຍພີ່ນ້ອງເອີຍ ຈວດຈາດເລີຍ. ໄດ້ຢູ່. ນີ້ໃຊ້ລູກຫຼານແລະຂົນນ້ຳຊ່ອຍກັນ. ມີຫຼາຍຄົນຢູ່ເນາະ ມາເນາະ. ໂດຍ. ອັນຜູ້ທີ່ເພິ່ນຫູໜວກປາກບໍ່ໄດ້ບໍ່ ເພິ່ນມາຂັບລົດໃຫ້ນະ? ບໍ່ ນ້ອງເພິ່ນ. ນ້ອງເພິ່ນ ນ້ອງເພິ່ນມາຂັບລົດ. ໂອ້ ນ້ອງເພິ່ນມາຂັບລົດ ແຕ່ວ່າເພິ່ນມານຳ. ໂດຍ. ເພິ່ນກໍມາຂົນນ້ຳຊ່ອຍບໍ່? ໂດຍ ເພິ່ນມາ. ເປັນເອື້ອຍນ້ອງເຈົ້າບໍ່ ເປັນຍາດກັນບໍ່? ແມ່ລາວຫັ້ນເປັນແມ່ລ່າມຂອງຂ້ອຍ. ໂອ້ ເປັນແມ່ລ່າມ. ໂດຍ. ໂອ້ຍ ປວດຂາເດ້ ມຶນ. ຄືໄດ້ຍິນທາງແມ່ນ້ອງອຶ່ງລາວເວົ້າຕອນມື້ວານນີ້ ຄືຈັ່ງວ່າທາງອ້າຍ ທາງຄອບຄົວອີ່ຫຍັງ ທາງເຈົ້າຢູ່ບ້ານນະ ກໍເປັນໂລກດຽວກັນຄືເຈົ້ານີ້ບໍ່? ແມ່ນ ຫຼານຂ້ອຍ. ຫຼານເຈົ້າ. ໂດຍ. ເປັນແບບດຽວກັນເລີຍ. ບໍ່ ຫຼານນັ້ນເປັນແບບວ່າມັນຕັບແຂງ. ຕັບແຂງ. ໂດຍ ຫາກເສຍຊີວິດແລ້ວ. ເສຍຊີວິດແລ້ວ. ໂດຍ. ໄດ້ເດືອນປາຍເດ້ ເສຍຊີວິດ. ແຕ່ວ່າທາງອ້າຍເຈົ້າຫັ້ນກະ ອ້າຍນັ້ນກໍເປັນ ເປັນຄືກັນ. ໂດຍ. ຜູ້ລູກລາວຫັ້ນເປັນ ເສຍແລ້ວ. ເສຍແລ້ວ. ໂດຍ. ອໍ ຜູ້ພໍ່ກໍເປັນອີກບັດນີ້. ພໍ່ກໍເປັນ. ໂອ້ ໂອ້ຍເນາະ ພີ່ນ້ອງເອີຍ ເປັນຄືກັນ. ໂດຍ. ແລະ ທາງນັ້ນເພິ່ນແບບບໍ່ໄດ້ມີຢາດີແບບປິ່ນປົວອີ່ຫຍັງບໍ່ ທາງນັ້ນກະ? ບໍ່ມີແລ້ວ ແບບວ່າ ຂ້ອຍກໍຈົນວ່າເອົາຫາຢາໄມ້ ຫາກໄມ້ພື້ນເມືອງນີ້ລົງມືໃຫ້ເພິ່ນ. ໂອ້ ກໍດຽວວ່າປົກກະຕິນີ້ແບບ ສ່ວນຫຼາຍນີ້ຄົນແບບເຈັບໂຊນີ້ ຊິລົງໄປປົວຢູ່ແຖວໃຕ້ພຸ້ນໃດ໋ ທາງເຮົານີ້ ລົງໄປປົວຢູ່ແຖວໃຕ້ພຸ້ນໃດ໋. ມັນບໍ່ມີຮາກໄມ້ ບໍ່ມີຮາກຫວານ ຮາກຢາ ເພິ່ນວ່າ ແລ້ວກໍຈົນຂ້ອຍໄດ້ເອົາລົງມາສົ່ງ. ໂດຍ ເຈົ້າກໍໄດ້ເມືອບ້ານເມືອຫຍັງຢູ່ບໍ່? ໂດຍ ເມືອຢູ່. ເມືອກໍ 2-3 ປີຫຼັງແລ້ວ. ເວົ້າຂໍໂທດນຳ ທັງພໍ່ແມ່ຫຍັງເຈົ້າກໍຍັງຢູ່ຢູ່ບໍ່? ຍັງແຕ່ແມ່. ຍັງແຕ່ແມ່ ພໍ່ເສຍແລ້ວເນາະ. ໂດຍ. ແມ່ເພິ່ນຢູ່ກັບໃຜຊະ? ຢູ່ກັບນ້ອງສາວຫຼ້າ. ອໍ ຢູ່ກັບນ້ອງສາວຫຼ້າ. ໂດຍ. ໂດຍ ໂອ້ ໜາວ. ເອົາ ຊັ້ນເນາະ ມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນທາງແມ່ໃຫຍ່ໃຈດີເພິ່ນແດ່ເດີ ທີ່ເພິ່ນໄດ້ຊື້ເຄື່ອງຊື້ຂອງຊື້ເກີບອີ່ຫຍັງມາໃຫ້ລູກເຈົ້ານີ້ແຫຼະ ແຕ່ວ່າຜູ້ນີ້ບໍ່ພໍດີຊ້ຳ ພີ່ນ້ອງເອີຍ. ເອົາ ຂອບບຸນຂອບຄຸນທາງເພິ່ນເດີ. ຂອບຄຸນຂອບຄຸນເດີ ແມ່ໃຫຍ່ໃຈດີເອີຍ. ແມ່ໃຫຍ່ໃຈດີ ຢູ່ດີມີແຮງເດີ ຢູ່ດີມີແຮງໄດ໋ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ມີແຮງໃຫ້ຕະຫຼອດປອດໄພ ພົບແຕ່ຄວາມສຸກຄວາມຈະເລີນຕະຫຼອດໄປເດີແມ່ເດີ. ໂດຍ ສາທຸເນາະ. ມັນເຢັນອີ່ຫຼີເນາະ. ໂດຍ. ເອົາ ທາງບໍ່ໄດ້ກະໃນນາມຕາງໜ້າທີ່ເປັນສະພານບຸນໃຫ້ທາງແມ່ມາໂດຍຕະຫຼອດເນາະ ກໍຕ້ອງຂອບບຸນຂອບຄຸນທາງແມ່ຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບໍ່ໄດ້ເປັນສະພານບຸນໃຫ້ເນາະ. ກະຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີແມ່ເດີເນາະ. ບໍ່ວ່າຊິຂຶ້ນເໜືອລ່ອງໃຕ້ ກໍຂໍໃຫ້ຕະຫຼອດປອດໄພເນາະ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໄປດົນໆເດີແມ່ເດີເນາະ. ສາທຸເນາະ. ໄປຊະພີ່ນ້ອງເອີຍ ມັນໜາວແລ້ວ ທາງບໍ່ໄດ້ກໍຈັກຊິໄດ້ໄປຫາຫຼືບໍ່ ທາງນ້ອງອຶ່ງກັບພີ່ນ້ອງ ມັນຄ່ຳມັນມືດແລ້ວເນາະ. ຄັນນັ້ນກະແຫຼະເປັນມື້ອື່ນພຸ້ນແຫຼະພີ່ນ້ອງເອີຍ ມັນໜາວແຮງພີ່ນ້ອງເອີຍ ບໍ່ຢາກຮອດອອກຈາກລົດພຸ້ນແຫຼະພີ່ນ້ອງ ມັນໜາວ. ໄປ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບໍ່ໄລເນາະ. ກະຝາກພໍ່ແມ່ພີ່ນ້ອງກົດໄລກົດແຊກົດຕິດຕາມໃຫ້ທາງຊ່ອງບໍ່ໄລແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ທາງບໍ່ໄລໄດ້ເຮັດຄລິບຕໍ່ໆໄປເນາະ. ສຳລັບຄລິບນີ້ບ່າວໄລ ແລ້ວກະອ້າຍຫຍັງນະ? ຄຳພາ. ອ້າຍຄຳພາ ແລ້ວກະຊື່ຫຍັງ? ພວງ. ພວງ. ເຈມ. ເຈມ. ເວລາ. ຮະ? ເວລາ. ເອື້ອຍ ລາ. ເອື້ອຍລາ. ແມ່ນ. ໂດຍ ແລ້ວກະນ້ອງ ນ້ອງລຳເພັດ. ນ້ອງບັນທິດບໍ? ລຳເພັດ. ລຳເພັດເນາະ ຈຳບໍ່ໄດ້ພີ່ນ້ອງ ເຂົ້າມາຍາມໃດກໍຖາມຍາມນັ້ນເນາະ ຈຳບໍ່ຄ່ອຍໄດ້ພີ່ນ້ອງ. ຂໍໂຕລາເດີພີ່ນ້ອງເດີ ສະບາຍດີເດີເນາະ. ໄປພີ່ນ້ອງເອີຍ. ໄປພີ່ນ້ອງເອີຍ ທັກທາຍກັບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າພີ່ນ້ອງເອີຍ. ພົບເຈີກັນຊ່ວງຄ່ຳໆມືດໆເນາະພີ່ນ້ອງເອີຍ. ສະບາຍດີ. ໂອ້ ມາຄ່ຳມື້ນີ້ ໂອ້ ໄດ້ໝ່ອງຢືນແລ້ວບັດນີ້ ອຸ່ນໆໆ. ໃສທາງພໍ່ເຈົ້າໄປໃສ? ພໍ່ໄປຕັດໄມ້ ໄປ ໄປຕັດໄມ້ແລ້ວບໍ່? ໂດຍ. ໂອ້ ໂອເຄ ໂອເຄຊະ. ເພິ່ນໄປເຮັດງານແລ້ວເພິ່ນຍານມາບອກວ່າບໍ່ໄດ້ມາ ວ່າເຮັດກະປູວ່າ. ໂອ້ ເພິ່ນນອນຢູ່ພຸ້ນແລ້ວມື້ເຊົ້າປາດເລີຍ. ໂອ້ ເພິ່ນນອນຢູ່ພຸ້ນເລີຍບໍ່? ເອີ ນອນຢູ່. ໂດຍ ໂດຍ ແຕ່ວ່າເງິນນະ ເພິ່ນຊິເອົາເລີຍບໍ່ເງິນນະ? ເອີ ເອົາມາເລີຍ ເພິ່ນວ່າ ເຮີ້ຍ ເຮີ້ນ ແມ່ໄປໃຫ້ລາວ ເພິ່ນວ່າ. ອໍ ເພິ່ນມາມື້ອື່ນນີ້ເພິ່ນກະມາເອົາ ເພິ່ນວ່າ. ໃຫ້ເພິ່ນມາເອົາຢູ່ພີ້ໄດ້ບໍ່? ມາບໍ່ໄດ້ເລີຍ ບໍ່ແມ່ນເວນນະແມ່ ແລ້ວມື້ອື່ນລາວກໍມາເອົາ ມາສົ່ງໄມ້ເດີ ແລ້ວກໍເອົາໄມ້ມາເລີຍ ລາວເລັງນີ້ເດ້. ໂອ້ ໂອເຄ ສາມີ ແຕ່ວ່າ ເອີ ມື້ອື່ນເຮົາຊິເອົາເຂົ້າມາໃຫ້ໄດ້ບໍ່? ໄດ້ຄືກັນ. ມື້ອື່ນເນາະ ມື້ອື່ນນີ້ເຮົາເອົາເຂົ້າມາໃຫ້. ມື້ນີ້ມັນຄ່ຳມັນມືດແດ່ແຫຼະພີ່ນ້ອງເອີຍ ກໍເລີຍພາບບັນຍາກາດມັນກໍບໍ່ໄດ້ປານໃດ. ໜາວເນາະ. ໜາວ. ໂອ້ ມາບັດນີ້ແປນເບິດແລ້ວບັດນີ້. ມີໃຜແດ່ເຂົ້າມາຫາມື້ນີ້? ມີບ່າວແກ້ວ. ບ່າວແກ້ວ ແລ້ວກໍໃຜ? ແລ້ວກໍບ່າວພັດໄຊ. ອໍ ນ້ອງພັດໄຊເນາະ. ນອນສາມຄົນແມ່ລູກມື້ນີ້ເນາະ. ເພິ່ນນອນຢູ່ປ່າເລີຍ. ຫາມາບອກເພິ່ນວ່າເພິ່ນມັນບໍ່ໄດ້ມາວ່າ ຢ້ານມີຂອງລະວ່າ. ນອນກັບປູ່ເຈົ້າຢູ່ພຸ້ນວ່າ. ໄປເຮັດກັບປູ່ບໍ່? ແມ່ນແຫຼະ. ໄປບາດເດີນໜ້າໂດນໂຕອັນນັ້ນນັ້ນແຫຼະ. ປາດເລີຍ. ໃນລາຄາເທົ່າໃດໄມ້ນະ ເຮົາກໍທັນໄດ້ຖາມເພິ່ນຢູ່ ເພິ່ນວ່າແນວໃດ ແລະ ເຮົາຢາກຮູ້ທີ່ວ່າໃຫ້ລາວໄປຕໍ່ໄປຫຍັງ ແລະ ເພິ່ນລົດບໍ່ຫັ້ນນະ. ຈັກ ຂອງແມ່ກັບຂອງລາວໄປແລ້ວ ເອົາໄປເລີຍເດ້ ຄືເຊົ້າ ນ້ອງຊາຍເພິ່ນໄປສົ່ງເລີຍ ແລ້ວບໍ່ໄດ້ມາ. ໂດຍ ໂດຍ. ປາດເລີຍບໍ່ ມື້ນີ້ບໍ່ແລ້ວ ແລ້ວແມ່ນມື້ອື່ນບໍ່? ໂດຍ. ມື້ອື່ນແລ້ວໂທນຊາຍຕອນແລງແລ້ວມາ ເອົາໄມ້ມາພ້ອມຕິ. ໂດຍ. ຢ້ານປູ່ມາສົ່ງ. ເຮີ້ຍເນາະ ໜາວອີ່ຫຼີນີ້. ເປັນບໍ່ນອນປາດພັດ ຫຼົບໄປຫຼົບມາພັດຊິເຄິກໄປອີກເພິ່ນວ່າ. ແມ່ນແລ້ວ ມັນເຄິກ. ໃຫ້ ເຊົ້ານັ້ນກໍໄດ້ວ່າ ໃຫ້ມັນແລ້ວສິ່ງໃດສິ່ງໜຶ່ງແລ້ວຈັ່ງຂົນມາເນາະ. ອໍ ໂອເຄ ໂອເຄ. ນ້ຳມັນນີ້ຫຍັງໄດ້ຊະ? ນ້ຳມັນເພິ່ນເອົາເງິນລູກເພິ່ນບໍ່? ເພິ່ນເອົາເງິນ ເອົາເງິນທີ່ວ່າຂ້ອຍມອບໃຫ້ເຈົ້າຫັ້ນບໍ່? ໂດຍ. ອໍ ໂອເຄຊະ ດຽວເບິດແນວໃດ ດຽວລະບ່າວຊິຄືນໃຫ້ເຈົ້າເດີ ຄັນມັນເບິດ. ເອົາໄປເບິດເລີຍບໍ່? ໂດຍ ເພິ່ນເອົາໄປໝົດເລີຍ. ເອົາໄປລ້ານໜຶ່ງເລີຍ. ໂດຍ. ອໍ ໂອເຄຊະ ດຽວຈັ່ງວ່າກັນເລື່ອງນີ້ພີ່ນ້ອງເອີຍ. ລ້ານໜຶ່ງໜ້າຈະພໍຢູ່ດອກເນາະ ເພາະວ່າໄດ້ຖາມທາງອ້າຍລາວວ່າ ຢູ່ໃນເກືອບໆລ້ານນີ້ແຫຼະລາວວ່າ. ແລ້ວລາວຈັ່ງເລັງນະ ມື້ນີ້ລາວກໍປາດຢູ່ແລ້ວ ຫາມັນບໍ່ແລ້ວ. ແຕ່ວ່າ ໂດຍ ມື້ອື່ນນັ້ນເຈົ້າວ່າຊິໄດ້ມາບໍ່ຈັກ. ໂດຍ ໂດຍ ໂດຍ. ແນວເລັງອັນນີ້ແລ້ວ. ອໍ ດີແລ້ວຊະ. ໄມ້ເສັ້ນກ້ອນລະວ່າ ກໍວ່ານະແມ່ນໄດ໋. ໂດຍ ໂດຍ. ໄມ້ເສົານະກໍໄດ້ເຮົາຕັດເຄິ່ງ ຕັດເຄິ່ງລະເຮົາແກ່ມາເລີຍລະວ່າ. ໂດຍ ໂດຍ. ກໍລົດອັນປູ່ແລ້ວມາສົ່ງລົດ. ອໍ ໂດຍ ດີແລ້ວ. ແຕ່ມື້ເຊົ້າບັກກະແດ່ໄດ້ເຮັດໂລດລະວ່າ. ໂດຍ. ມັນມີຍາມມາບອກຄືຢາລູກເມກທອງລະວ່າ. ໂດຍ. ໂຕມັນນະ ເອົາເພິ່ນມາພັດເພີໄປ ເພາະວ່າ ໂດຍ. ມາຢູ່ດົງ ອັນນີ້ກໍໄດ້ເຮົາປາດແຫຼະ. ມັນໄກເນາະ. ມື້ເຊົ້າແລ້ວເຮົາອັນປາດຕໍ່ລະ ໄດ້ເດ້. ໂດຍ. ເຊັ່ນມັນໄວຈັກແມ່ນສອງໜ່ວຍລາວໄປ. ອໍ ລາວໄປສອງໜ່ວຍ. ທັງປູ່ເຈົ້າກັບພ້າເປັນບໍ່? ເປັນແລ້ວກໍຄືມື້ອັນເປັນແລ້ວຈັ່ງລາວ ຫຼານລາວໄປຫານະ. ອໍ ລາວກໍເຮັດເປັນ ເປັນເບິດແລ້ວແຫຼະ ລາວຈັ່ງໄປຫາອັນນັ້ນໄດ໋. ອໍ ຫຼານລາວໄປຫາພັດໄດ້ຈົບໃຈແລ້ວ ຍາມມາບອກວ່າ ເພິ່ນເຮັດນຳປູ່ເພິ່ນວ່າ. ໂດຍ. ເຈົ້າວ່າເພິ່ນນອນພຸ້ນວ່າ ຖຽງເຮົາຫັ້ນ. ດີແລ້ວຊະ. ວ່າເອົາສອງໜ່ວຍໄປ ເພິ່ນວ່າຢ້ານເຂົາປູ່ເຮັດນຳເລີຍວ່າ ປາດລຸຍເລື່ອນສອງໜ່ວຍ. ໂດຍ. ຂອງຈັກນ້ອງຊາຍເພິ່ນໜ່ວຍໜຶ່ງ ຂອງລາວໜ່ວຍໜຶ່ງ. ໂດຍ. ດີແລ້ວ ດີແລ້ວ. ວ່າຈະເລັງອັນນີ້ແຫຼະ ຈະເລັງໄມ້ອັນນີ້ແຫຼະ ໄມ້ເສັ້ນນີ້ແຫຼະ ມັນສະບາຍແນ່ລາວວ່າ. ມັນເສົາມັນປັດ ເສົາ ມັນງ່າຍໄດ໋ລາວວ່າ. ເສົາຕັດມື້ດຽວກໍແລ້ວເນາະ. ແລ້ວມື້ດຽວລາວວ່າ. ໂດຍ. ຈັ່ງວ່າ ເອົາໄມ້ເສັ້ນນັ້ນແຫຼະກ່ອນ. ໄມ້ເສັ້ນ ດຽວລາວບັກໄມ້ເສັ້ນແລ້ວມື້ນີ້ນະ. ອໍ ໂດຍ ລາວກໍປາດນຳຢູ່ດອກ. ໂດຍ. ໃຈເຂົາໄປແຕ່ເຊົ້າພຸ້ນເດ້. ເອົານ້ຳມັນແລ້ວໄປແຕ່ເຊົ້າ. ດີແລ້ວ ຊິໄດ້ໄວໆ ໄປຫຼາຍຄົນ. ໃຄຢູ່ດອກ ລາວພາໄດ້ຢູ່ ຈັກເພຈັກຫຍັງ ລາວກໍຈັດການເອງເລີຍເນາະ. ຈັດການເລີຍແຫຼະ ຂອງຈັກລາວກໍມີຢູ່ປູກະ. ໂດຍ. ຈັກລາວກໍມີ. ຄ່ຳພີ່ນ້ອງເອີຍ ກໍເລີຍແວະມາຫາທາງນ້ອງເພິ່ນກ່ອນ ມາຖາມ ຢ້ານວ່າເພິ່ນຄອງເລື່ອງເງິນເລື່ອງຫຍັງເນາະ. ກໍຫຼັງຈາກທີ່ອອກມາແຕ່ອັນເຮືອນອ້າຍຄຳພາບໍ? ອ້າຍຄຳພາເນາະ ພີ່ນ້ອງ ກໍໄດ້ແວະມາຖາມໄຖ່ເບິ່ງກ່ອນເນາະ. ໜາວແຮງ. ໄປຊະ ມີແຕ່ວ່າເຮົາຊິກັບກ່ອນເດີຊະເດີ. ກັບກ່ອນ ສະບາຍດີເດີ. ໂດຍ ໄປພີ່ນ້ອງເອີຍ.